ລູກເອີຍ ນ້ອງຈະເປັນອີ່ລະໄດ ເປັນແລ້ວກໍກັບໆໆໆ ແລ້ວກໍຂ້ອຍກໍນັ່ງໄຫ້ຢູ່ຫັ້ນລະ ຄ້າຍເປັນບາໝູອະ ເບົາ ແບບຈະຄືສະໄໝບາໝູຫັ້ນນະ ເວລາເປັນຫັ້ນແບບນີ້ໄດ໋ເນາະ ງັບໄດ໋ ແລ້ວກໍຂົບແຂ້ວຂົບຂ້າງ ເລືອດເຕັມໝົດໃນຄໍຍານະ ປາກນີ້ເອົາເນາະ ໂຍກໂຍກ ເປັນແລ້ວກໍແບບ ຄືວ່າກວດຢູ່ໃສກໍບໍ່ມີແລ້ວນະ ຄືວ່າໃຈຊິຂາດແລ້ວ ແບບຄືນມາອີກ ແບບຕາກໍໂຫຼເລີຍ ແບບບໍ່ໄດ້ກະພັບອີ່ຫຍັງແລ້ວນະ ຕາເພິ່ນນະ ແລ້ວບັດມາອີກມາ ເວົ້າຂໍອະນຸຍາດນຳ ຄືໃຈຂາດແລ້ວ ໂດຍ ແມ່ນ ກວດແບບເອື້ອຍ ແບບຄົນບ້ານເຂົາກວດ ກວດອີ່ຫຍັງກໍບໍ່ມີຫຍັງລະ ຍັງຢູ່ໃນນີ້ເພິ່ນວ່າ ກວດເຫັນແຕ່ຍັງຢູ່ໃນຄໍນີ້ເນາະ ໂດຍ ຊີບພະຈອນບໍ່? ໂດຍ ແມ່ນ ເຕັ້ນຕຶກໆໆຢູ່ ໂດຍ ຕຶກໆຢູ່ ເຫິງບໍ່ບາດນີ້? ແນວໃດກໍເປັນລອຍບໍ່? ໂດຍ ແບບພາຍເລີຍ ພາຍດຽວເລີຍ ເຄິ່ງເລີຍນະ ບໍ່ໄດ້ຍ່າງ ຈັກໄມ້ເຂົ້າໄປເລີຍ ລອງເບິ່ງກ່ອນເດີ ຄ່ອຍໆ ຄ່ອຍ ກໍຍັງບໍ່ອັນນັ້ນປານໃດນີ້ເນາະ ຍັງບໍ່ຊຳນານປານໃດນີ້ ແບບນີ້ແມ່ນບໍ່? ໂອ້ ຄ່ອຍແບບນີ້ແມ່ນບໍ່? ອັນນີ້ຖືວ່າໄວແລ້ວບໍ່ນີ້? ໄວແລ້ວ ອັນນັ້ນນະ ໄວສຸດ ນີ້ຄືໄວສຸດແລ້ວນີ້ ໂດຍ ຊານດັນແປ້ນນີ້ ຄືວ່າໄດ້ມຸ້ງດຽວກັນເລີຍແມ່ນບໍ່ນີ້? ມຸ້ງດຽວກັນນອນສີ່ຄົນ ພີ່ນ້ອງເອີຍ ປາດເນາະ. ໂດຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍຊິພາພໍ່ແມ່ພີ່ນ້ອງ FC ມາຫາຄອບຄົວໜຶ່ງເນາະ ກະຖືວ່າຈາກທີ່ບ່າວຈິດເບິ່ງນີ້ກະ ເອົ້າເນາະ ຄືວ່າເຮືອນໃຜເນາະນຳວ່າຊັ້ນ ຄືກະຕອບກະແຕບແທ້ນີ້ວ່າຊັ້ນ ລາວຢູ່ກັນຈັກຄົນ ຖາມເບິ່ງວ່າບອດ ວ່າຂ້ອຍເຄີຍສຳພາດຢູ່ວ່າຊັ້ນ ເປັນຈັ່ງໃດ ບ່າວຈິດເອງກໍຍັງບໍ່ຈັກເທື່ອເດີພີ່ນ້ອງເດີເນາະ ດຽວຊິເຂົ້າໄປຖາມໄຖ່ເບິ່ງ ເຫັນທາງບ່າວບອດເພິ່ນກໍວ່າຄອບຄົວເພິ່ນກໍຖືວ່າໜ້າສົງສານພໍສົມຄວນໄດ໋ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ເຂົ້າມາເບິ່ງໃຫ້ກຳລັງຈິດກຳລັງໃຈບ່າວຈິດແດ່ເດີພີ່ນ້ອງເດີເນາະ. ມື້ນີ້ວັນນີ້ກໍມາຄົນໜຶ່ງຄົນດຽວ ມື້ນີ້ກໍໄດ້ເນາະ. ດຽວຊິພາ FC ໄປເບິ່ງກ່ອນ ລາງເທື່ອລາງທີ ເຂົ້າໄປເບິ່ງແລ້ວເນາະ FC ເພິ່ນເຫັນເພິ່ນພິຈາລະນາເບິ່ງ ເວົ້າບໍ່ຊ່າງໃດ ລາງເທື່ອລາງທີ ໃນອະນາຄົດເນາະ ໄດ້ເຂົ້າມາຫາເພິ່ນອີກກະເປັນໄປໄດ້. ເອົາ ແລ້ວຈັ່ງວ່າກັນອີກເທື່ອເດີພີ່ນ້ອງເດີເນາະ. ດຽວຊິໄປທຳຄວາມຮູ້ຈັກກັບທາງຄອບຄົວເພິ່ນກ່ອນ. ມີແຕ່ທະຫານເຝົ້າເນາະ ທະຫານເຝົ້າບ້ານ. ໂອ້ຍ ຂ້ອຍເອົາເມືອນຳໄດ໋ນີ້ໄດ໋ເນາະ. ເຮືອນຊານລານແປ້ນພີ່ນ້ອງເອີຍ ນີ້ເດ້ ແຕກຕ່າງກັນໄປເນາະ. ປາດ ຄອກໄກ່ລາວຄືຄັກແທ້ອັນນີ້ເນາະ ຄອກໄກ່ບໍ່? ເຮັດຄັກແທ້ອັນນີ້ເນາະ. ເອີຍ ຊິເອົາເມືອນຳແຫຼະມື້ນີ້ເນາະ. ໄມ້ເດືອນລຳຄັກແທ້ອັນນີ້ເນາະ. ເຮັດແບບນີ້ມັນກໍຄັກແຫຼະພີ່ນ້ອງເອີຍ ເບິ່ງກ່ອນ ເບິ່ງສູດກ່ອນເນາະ. ຫາກບໍ່ເກີນປີໜຶ່ງນີ້ ຮອດບໍ່ປີເນາະ? ຕາກແດດຕາກຝົນນີ້ ໂອ້ຍ ພ້ອຍຄັກປານຫຍັງໃດ໋. ບໍ່ແຕກຕ່າງກັບເຮືອນຫຼັງນັ້ນບາດນີ້ເນາະ. ມາເບິ່ງກ່ອນພີ່ນ້ອງເອີຍເນາະ. ເຮີ້ຍ ບ່າວບອດເພິ່ນວ່າເຄີຍສຳພາດຄອບຄົວໜຶ່ງວ່າເຮືອນຫຼັງນີ້ວ່າຊັ້ນ. ໃຜກໍ ຢູ່ທາງໃດ? ນ້ອງສາວບໍ່? ໂດຍ ພີ່ນ້ອງເອີຍ ໂຕ ເບິ່ງ ຢູ່ກັນຈັກຄົນເຮືອນຫຼັງນີ້ເນາະ? ພໍ່ແມ່ແລະນ້ອງສາວ ພໍ່ແມ່ ຄອບຄົວຕ່າງແລ້ວເນາະ. ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເນາະ ໃຜລະອັນນີ້ເນາະ? ລູກສາວໃຜອັນນີ້? ລູກສາວສາວແຕງອ່ອນ. ລູກສາວສາວແຕງອ່ອນເພິ່ນ. ສະບາຍດີເດີຫຼ້າເດີ ສະບາຍດີ ສະບາຍດີ. ສະບາຍດີ. ມານຳບ່າວບອດບໍ່ກີ້ນີ້? ໂດຍ. ໃຊ່ເຈົ້າບໍ່? ໂດຍ. ສະບາຍດີເດີ ສະບາຍດີ ສະບາຍດີ. ໃສນະ ຢູ່ກັບໃຜນີ້? ເຈົ້າບໍ່? ເອົາມານັ່ງນຳກັນນີ້ ຄຸຍກັນກ່ອນ. ສະບາຍດີເດີແມ່ເດີ. ສະບາຍດີ ສະບາຍດີ. ໃສລະ ອັນນີ້ເດ້ຊະ ລູກຫຼານບໍ່? ລູກໃຜ? ນີ້ລະ ລູກອັນນີ້ຫຼານ ຫຼານ ລູກຂອງໃຜ? ຜູ້ນີ້. ໂອ້ ເຮີ້ຍ ເນາະ ເອົາແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ຂຶ້ນມານັ່ງນຳກັນ ບໍ່ເປັນຫຍັງແຫຼະເນາະ. ລູກເພິ່ນນັ່ງສູງກວ່າ ເຈົ້າເປັນແມ່ລາວບໍ່? ໂດຍ ໂດຍ ແມ່ເພິ່ນນັ່ງຕ່ຳເນາະ. ເອີ ຄືແນ່ແຫຼະແບບນີ້. ເຊມາທາງໃສລະ ສາວແຕງອ່ອນ? ກິນເຫຼົ້າບໍ່? ເອີ ກິນເຫຼົ້າ. ຕາຍແລ້ວບັດນີ້ເນາະ. ກິນກາເຟເນາະ. ປາໂດ ຈັກປີແລ້ວເຮັດນີ້ແມ່? ຫາກະຊິມາເຮັດ ຫາກະຊິເຮັດບໍ່? ໄປເຮັດງານເຂົາຕະກີ້. ເອີ ເຮັດງານແລ້ວວ່າໄດ້ລະ ນ້ອງສາວເປັນມາ. ເປັນຫຍັງເກາະ? ເປັນເປດ ເປັນຈັງ ເປັນ ເອີ ເອົາ ເຮົາຊິຖາມໄຖ່ເດີ ຂໍອະນຸຍາດນຳ ແມ່ຫຍັງເກາະ? ຊື່ແມ່ນະ? ແມ່ນ້ອຍ ແມ່ນ້ອຍ. ບັດນີ້ນະ ຄືໄດ້ລູກມານີ້ ຄືເຈົ້າກໍເປັນລູກລາວເນາະ. ຈັກຄົນກໍລູກເຈົ້າ? ຫ້າ ຫ້າຄົນ. ຢູ່ນຳປັດຈຸບັນນີ້ເດ້? ອັນນີ້ຫັ້ນ ຢູ່ນີ້ ອັນນີ້ຜູ້ຫຼານນະຢູ່ເຮືອນແມ່ເຖົ້າ. ບໍ່ ເວົ້າສະເພາະຢູ່ນຳ ເອີ ຢູ່ນີ້ໂລດແລ້ວນີ້ ອາໄສເຮືອນຫຼັງນີ້ໂລດແລ້ວນີ້. ສີ່ຄົນ ສີ່ຄົນ ສີ່ຄົນ. ໂດຍ ມີໃຜແດ່? ມີຜູ້ນີ້ ຜູ້ນີ້ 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 ແລ້ວກໍໃຜ? ສະພໍ່ ພໍ່ນະຢູ່. ບອກຫຼືໄປທາງໃດ? ໄປທາງໃດ? ໄປ ໄປເມື່ອກີ້ນີ້. ຢ່າລະໄປຫາ ແຕ່ລະມື້ໄປເຮັດງານ ຫາກໍພັກຜ່ອນພໍ່ກະ. ບັດຜູ້ນີ້ເປັນລູກໃຜຊັ້ນນີ້? ລູກເຈົ້ານີ້ບໍ່? ບໍ່ ຜູ້ນີ້ບໍ່? ໂດຍ ໂອ້ ລູກທາງແມ່. ນີ້ຄືນ້ອງຊື່ວ່າຈັ່ງໃດກໍ? ນ້ອງ ຮະ? ນ້ອງຈອກ ນ້ອງຈອກ. ໂດຍ ນ້ອງຜົມຈອກນີ້ບໍ່? ເອີ ຈັກປີແລ້ວກໍນ້ອງ? 20 20 ປີ. ໂດຍ ຍັງບໍ່ໄດ້ມີຄອບຄົວບໍ່? ບໍ່. ເອີ ແຕ່ວ່າເປັນຫຍັງກໍນ້ອງວ່າ? ເປັນໄຂ້ ເປັນໄຂ້ ລົ້ມລົງເລີຍນະ ລົ້ມລົງແລ້ວລອຍເລີຍບາດ. ເອີ ມາພີ້ນະເຈົ້ານະເນາະ ມານັ່ງພີ້. ບໍ່ຈັກສາເຫດເລີຍ. ເອີ ມານັ່ງນຳກັນພີ້ເນາະ ລາງເທື່ອລາງທີຂ້ອຍບໍ່ຢາກອວຍກ້ອງທາງນີ້ແດ່ ທາງນີ້ແດ່ ແລ້ວກໍຊິວ່ານີ້. ເອີ ນັ່ງນຳນ້ອງນີ້ແຫຼະ. ເອີ ມານັ່ງນຳກັນຫຼາຍໆ ຕຽງຈະໄດ້ຫັກບຸ້ມລົງພ້ອມກັນເນາະ. ເອີ ຊົງຢູ່ເດ້ນີ້ເນາະ. ໂດຍ ແມ່ນ. ຢູ່. ເອີ ໂຕ ໃຫ້ມັນເປັນແນວໃດກໍເປັນລອຍບໍ່? ໂດຍ. ເອີ ແບບພາຍເລີຍ ພາຍດຽວແລ້ວເຄິ່ງເລີຍນະ. ບໍ່ໄດ້ຍ່າງ ຈັກໄມ້ຄັນເທົ້າໄປເລີຍ. ເອົາ ເວົ້າຂໍອະນຸຍາດນຳເດີເນາະ ຂ້າງນີ້ຂອງທາງນ້ອງນະ ຕີງປົກກະຕິ. ໂດຍ. ແຕ່ຂ້າງນີ້ ໂດຍ ແຂ້ງຂາເຮົາເດ້ ເຮັດບໍ່ໄດ້ ເຮັດບໍ່ໄດ້. ອ້າວ ເປັນເຟືອງເລີຍແມ່ນບໍ່? ໂດຍ. ເອົາ ຄາບ່າເຮົາລົງມານີ້ແມ່ນບໍ່? ໂດຍ. ຄາບ່າລົງມາຮອດຂາ. ໂດຍ. ຕີງບໍ່ໄດ້. ໂດຍ. ແຕ່ເປັນໄດ້ແຕ່ເຫິງແລ້ວນີ້? ໄດ້ແລ້ວ 6-7 ເດືອນແລ້ວ. ເປັນໄດ້ 6-7 ເດືອນແລ້ວ. ໂດຍ. ຊ່ວງແລກໆນະເປັນຫຍັງເກາະ? ເປັນໄຂ້ ເປັນໄຂ້. ໄປໂຮງໝໍນະ ມາແຕ່ໂຮງໝໍນະ ເພິ່ນວ່າລົ້ມລົງ ລົ້ມລົງແລ້ວລຸກບໍ່ເປັນ ໃຊ້ການບໍ່ໄດ້ເລີຍ ເບື້ອງທີ່ມັນນ້ອຍ ເພິ່ນວ່າ. ແຕ່ເກົ່າຢູ່ບ້ານບໍ່ແຕ່ເກົ່າ? ບໍ່ ໄປເຮັດງານ. ງານຢູ່ໃສ? ຢູ່ສວນກ້ວຍ ອັດຕະປື. ລົງອັດຕະປື. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ໄປກວດຢູ່ໃສບັດນີ້? ກວດໂຮງໝໍອັດຕະປືນັ້ນແຫຼະ. ຢູ່ມາທາງບ້ານເຮົາຍັງບໍ່ໄດ້ກວດ? ມາເຮົາ ບ້ານເຮົາກໍຄືຕາບໍ່ເຫັນນີ້ແຫຼະ ບໍ່ມີຫຍັງ. ອັນນີ້ກໍເອື້ອຍໄປເອົາ ເອື້ອຍກໍຫາກູ້ເງິນກູ້ຄຳນະ ໄປເອົາເພິ່ນມາ. ໄປເຮັດງານຢູ່ອັດຕະປື. ໂດຍ. ເຮັດງານຫຍັງເກາະ ເດີມນະ? ສວນກ້ວຍ. ສວນກ້ວຍ. ເຮັດແບບໃດແດ່? ປິດດອກ ປິດດອກ ຫໍ່ກ້ວຍ. ເດືອນເທົ່າໃດບັດນີ້? ແບບເດືອນເທົ່າໃດ? ເດືອນລ້ານປາຍ. ເດືອນລ້ານປາຍ. ໂດຍ. ໄປເຮັດແຕ່ເຫິງແລ້ວ? ໂດຍ ເຫິງແລ້ວ. ຫຼາຍ 3 ປີ 4 ປີແລ້ວແຫຼະ ເຖົ້າເປັນແລ້ວ ຈັ່ງຮູ້ຈັກມາບ້ານ. ແຕ່ເຖົ້າເປັນເນາະ. ໂດຍ ໂດຍ ເຖົ້າເປັນ ໄດ້ເງິນມາປົວ ບໍ່ຈັກແນວເຮັດ ເອື້ອຍກໍລະໄປເອົາມາ. ເອີ ເອື້ອຍໄປເອົາມາກໍວ່ານີ້ລະ ເອື້ອຍກໍບໍ່ຈັກແນວເຮັດ ມາແລ້ວກໍນັ່ງເບິ່ງກັນແນວນີ້ລະ. ຄືທາງແມ່ນີ້ເປັນຈັ່ງໃດລະບັດ ເຫັນລູກເປັນແນວນີ້? ນັ່ງຢູ່ ນັ່ງເບິ່ງ ແມ່ບໍ່ຈັກ ແມ່ກໍແນວຊິເຮັດ ບໍ່ຈັກຊິແນວເຮັດແລ້ວແມ່ ນັ່ງໄຫ້ແຕ່ລະ ນັ່ງໄຫ້. ອຸກໃຈບໍ່? ອຸກໃຈ. ອັນນີ້ກໍຍັງອຸກຢູ່ ຈະເຮັດບໍ່ໄດ້ ຊິເປັນຄົນເຮົາຫຼືບໍ່ ຫຼືຊິເປັນອຳມະພາດຕະຫຼອດໄປຫັ້ນນະ ຄິດ ແຕ່ມັນບໍ່ມີນີ້ແຫຼະບ່າວ. ເຮົາເຄີຍມີກຳມະພັນບໍ່? ກຳມະພັນແບບວ່າຍາດຕິພີ່ນ້ອງເຮົາເຄີຍເປັນບໍ່ແບບນີ້? ບໍ່ ບໍ່ເຄີຍເຫັນ. ນ້ອງເປັນຕີງບໍ່ໄດ້ນີ້ ຄືປະມານຈັກເດືອນແລ້ວ? 7 ເດືອນໄປ ຄ່າວໆ 7 ເດືອນນີ້ແຫຼະ 7 ເດືອນນີ້. ທ່ານໝໍເພິ່ນວ່າເປັນໂລກຫຍັງລະບາດ? ເພິ່ນກໍບໍ່ຈັກສາເຫດ ມີແຕ່ສັກຢາເປັນເປ້ຍເປັນລອຍນັ້ນແຫຼະ. ສັກມາຕັ້ງແຕ່ມານີ້ກໍ ເອື້ອຍຜູ້ເອົາມານີ້ກໍສັກຢາໄດ້ 12 ເຂັມເນາະ ແພດໃນບ້ານຄ້າຍເດ້ ເພິ່ນມາສັກໃຫ້ ກໍຕິດໜີ້ເພິ່ນແຫຼະ ໃຫ້ເທື່ອລະແສນສອງແສນແບບນັ້ນນະ ກໍຍັງບໍ່ເຊົາ ບໍ່ຈັກແນວເລີຍ. ແຕ່ວ່າຄືເຮົາມາປິ່ນປົວຢູ່ບ້ານເຮົາແບບນີ້ນະ ເພິ່ນເອົາຫື່ນເອົາຢາໃສ່ນະ ໄຄແດ່ຢູ່ບໍ່ນ້ອງ? ຕ່າງຢູ່ບໍ່? ຕ່າງຢູ່. ຕ່າງແບບໃດ? ແບບຕີງໄດ້ຢູ່ບໍ່ ຫຼືວ່າ? ຍ່າງໄວ. ຍ່າງໄວ. ປົກກະຕິຍ່າງກໍສັກໄມ້ກັນເທົ້າ ຕອນນີ້ແບບບໍ່ມີໄມ້ກັນເທົ້າກໍຍ່າງໄວ. ດຽວນີ້ເປັນຈັ່ງໃດດຽວນີ້? ຍ່າງໄດ້ບໍ່ດຽວນີ້? ໄດ້. ປົກກະຕິ? ປົກກະຕິຢູ່ ເພິ່ນຍ່າງໄວ ປົກກະຕິເພິ່ນຊິຍ່າງຊ້າ. ສະແດງວ່າໃສ່ຢາແລ້ວແມ່ນບໍ່? ໂດຍ. ແຕ່ວ່າແຂນນີ້ບໍ່ໄດ້ ແຂນນີ້? ບໍ່. ລອງລຸກຍ່າງໃຫ້ອ້າຍເບິ່ງດູ. ລອງເບິ່ງກ່ອນເດີ. ຄ່ອຍໆ ຄ່ອຍ ກໍຍັງບໍ່ອັນນັ້ນປານໃດນີ້ເນາະ. ຊຳນານ. ຍັງບໍ່ຊຳນານປານໃດນີ້. ໂດຍ. ແບບນີ້ແມ່ນບໍ່? ໂດຍ ແບບນັ້ນແຫຼະ. ໂອ້ ແບບຂະນອງອອກ ຄ່ອຍແບບນີ້ແມ່ນບໍ່? ໂດຍ. ອັນນີ້ຖືວ່າໄວແລ້ວບໍ່ນີ້? ໄວແລ້ວນັ້ນນະ ໄວສຸດ. ນີ້ຄືໄວສຸດແລ້ວນີ້. ໂດຍ. ໄວສຸດ ຄົນໄປໄດ້ເລີຍວ່າໄວແລ້ວ. ບໍ່ປົກກະຕິແລ້ວນີ້ ຈາກທີ່ເບິ່ງ. ປົກກະຕິເພິ່ນຍ່າງຊິຊ້າກວ່ານີ້ ຊ້າກວ່ານີ້ເຫັນເພິ່ນຍ່າງນະ. ອັນນີ້ວ່າໄວແລ້ວ. ແຕ່ແຂນນີ້ບໍ່ໄດ້ເລີຍນີ້ເນາະ. ບໍ່ ບໍ່ໄດ້. ຕິງແຕ່ຊ່ຳນີ້ຊິບໍ່? ໂດຍ. ຕິງໄດ້ແຕ່ຍໍໄດ້. ແບບນີ້ເດ້ ແບບນີ້ເດ້? ບໍ່ໄດ້. ກຳກໍບໍ່ໄດ້ເນາະແບບນີ້. ບໍ່. ແຕ່ເບິ່ງນີ້ປົກກະຕິ. ໂດຍ. ໂດຍ ພີ່ນ້ອງເອີຍເນາະ. ໄປຊະ ໄປ ກັບຄືນນະບາດນີ້ໄດ໋ເນາະ. ເບິ່ງເດີ ເບິ່ງເດີ. ລົມ ບ້ານໄປຂໍໄປເຄິ່ງຊາຍນະກະເອົາມືເບື້ອງດຽວ. ແຕ່ວ່າ ຫຼັງຈາກຄືເຮົາສັກຢາມານີ້ນີ້ ເຮົາຢູ່ໄດ້ປະມານຈັກມື້? ເປັນເດືອນແລ້ວເນາະ ສາວແຕງອ່ອນເນາະ ເປັນເດືອນແລ້ວ ປ້າເອມາສັກເນາະ. ວ່າຊິສັກອີກບໍ່ ບໍ່ມີເງິນ. ສັກຕໍ່ອີກ ແພດເພິ່ນວ່າ ບໍ່ມີເງິນ ຍັງໃຫ້ສັກເພີ່ມອີກ ເພິ່ນວ່າ ແພດເພິ່ນວ່າໃຫ້ສັກຕໍ່ໄປ ແລ້ວຂ້ອຍວ່າ ຂໍນີ້ແຫຼະບໍ່ມີ. ຂໍ ບໍ່ມີເງິນ ຂ້ອຍວ່າ. ເຂົ້າກິນກໍບໍ່ມີ ເຮືອນຊິຢູ່ກໍບໍ່ມີ ຂ້ອຍວ່າ ຂ້ອຍ ມີແຕ່ຊື້ເອົາເຂົ້າກໍໄດ້. ແມ່ນບໍ່? ຊື້ເຂົ້າກ່ອງເຂົ້າໂລ. ປົກກະຕິໃຜໄດ້ຫາເງິນຢູ່ເຮືອນນີ້? ມີແຕ່ພໍ່ນັ້ນແຫຼະ. ລາວເຮັດຫຍັງ? ລາວໄປເຮັດເຮືອນ. ພໍ່ເຮັດເຮືອນນຳເຂົາ. ພໍ່ໄປເຮັດນຳເຂົາ ເຂົາໃຫ້ ວັນລະແສນ ວັນລະແສນ ແລ້ວເຂົາເຮັດແລ້ວລະ ຕອນແລງມາແລ້ວເຂົາຈ່າຍໃຫ້ ມາແລ້ວກໍແລ່ນໄປຊື້ເຂົ້າມາກິນ. ລາວເຄີຍໄປເຮັດນຳຊ່າງແກ້ວຢູ່ບໍ່? ບໍ່ ຍັງ ຍັງເຄີຍ ບໍ່ເຄີຍ. ເພິ່ນກໍບໍ່ກ້າໄປເພິ່ນວ່າ ເພິ່ນໄປໃສເດ້ ເພິ່ນຊິເຫັນຮຸ່ງ ໄປເພິ່ນວ່າ. ເພິ່ນບໍ່ຢາກເຫັນຮຸ່ງປານໃດ. ເພາະວ່າພໍ່ຈິດມາເລື້ອຍຢູ່ນະແຖວນີ້ນະ ເຄີຍເຫັນເຮົາຢູ່ບໍ່? ເຄີຍເຫັນຢູ່ບໍ່? ເຫັນ ເຫັນແຕ່ ເຫັນແຕ່ໃນນີ້ເດ້ຕິ. ແຕ່ກີ້ແບບ ປັດຈຸບັນນີ້ກໍມີແຕ່ທາງຕາພໍ່ເນາະ. ໂດຍ. ຫາເງິນຫາຄຳ ແຕ່ຄືທາງເຈົ້າໄດ້ສະ ເປັນຈັ່ງໃດຄອບຄົວ? ຄອບຄົວ ຜົວກໍໄປຫາເງິນຄືກັນນີ້ແຫຼະ. ລູກຈັກຄົນກໍເຈົ້າ? ໄດ້ຜູ້ດຽວ. ຄູ່ໄປຫຼິ້ນນຳທ້າວຫີນ. ໂອ້ ລູກຫຼານຍັງນ້ອຍ. ແຕ່ວ່າອັນນີ້ຄືເພິ່ນເປັນລູກຫຼ້າບໍ່ນີ້? ລູກຫຼ້າເຈົ້າບໍ່? ລູກຫຼ້າຜູ້ໜຶ່ງ. ບໍ່ແມ່ນ. ຍັງອີກ ຢູ່ເຮືອນ ເຮືອນແມ່ເຖົ້າ. ຮາໂດ ຢູ່ກັນແນວນີ້ຕິ? ໂດຍ. ນອນຈັກຄົນກໍຢູ່ນີ້? ເບິດສີ່ເລີຍ. ສີ່ຄົນ. ຫາເງິນເທົ່າໃດກໍ 2-3 ປີ. ໂດຍ. ໄດ້ຫຍັງແດ່? ມັນບໍ່ໄດ້ຫຍັງແຫຼະ ເຈັບເປັນມາແລ້ວປົວກໍຍັງບໍ່ມີເງິນເລີຍ. ພໍໄດ້ແຕ່ຊື້ເຂົ້າ. ໂດຍ ແມ່ນ. ພໍໄດ້ແຕ່ຊື້ເຂົ້າຊື້ນ້ຳເນາະ. ໂດຍ. ແຕ່ກີ້ກໍອາໄສນຳລູກຜູ້ນີ້ແມ່ນບໍ່ແມ່? ໂດຍ ບັດອາໄສເພິ່ນນີ້ນະ ບັດເພິ່ນເປັນມາແລ້ວກໍຄືວ່າລາວບໍ່ຈັກແນວຊິເຮັດແນ່ ນັ່ງຢູ່ ນັ່ງກໍນັ່ງຢູ່ນີ້ລະໄຫ້ ບໍ່ມີແນວເຮັດ ບໍ່ມີແນວຄິດ ຂ້ອຍຈັກຊິໄປທາງໃດ. ຊ່ວງແລກໆ ຮູ້ວ່າລູກເປັນນີ້ຄິດແນວໃດ? ຈັກບໍ່ຈັກເລີຍ. ໂທມາຫາທາງເອື້ອຍ ໂທມາຫາລູກສາວນີ້ນະ ວ່າ ລູກເອີຍ ນ້ອງຈະເປັນອີ່ລະໄດ໋ ເປັນແລ້ວກໍກັບໆໆໆ ແລ້ວກໍຂ້ອຍກໍນັ່ງໄຫ້ຢູ່ຫັ້ນລະ ຄ້າຍເປັນບາໝູ ແບບຈະຄືສະໄໝບາໝູຫັ້ນນະ ເວລາເປັນຫັ້ນແບບນີ້ໄດ໋ ງັບໄດ໋ ແລ້ວກໍຄົບແຂ້ວຄົບຂ້າງ ເລືອດເຕັມໝົດໃນຄໍຍານະ ປາກນີ້ເອົາຍົກໆ ເອົາເລີຍ ເຮົາໄດ້ຍິນຂ່າວເປັນແບບນີ້ ອາການ ເວົ້າຂໍອະນຸຍາດນຳ ບາໝູເນາະ ໂດຍ ແຕ່ວ່າບໍ່ແມ່ນບໍ່? ບໍ່ແມ່ນ ປົກກະຕິບໍ່ໄດ້ເປັນ ຕັ້ງແຕ່ ພໍເພິ່ນເປັນນີ້ກັດແຂ້ວກັດລີ້ນ ເປັນແບບບາມື້ ເປັນຕັ້ງແຕ່ເອື້ອຍໄປເອົາ ເອື້ອຍໄປຮອດອັດຕະປື ເປັນແບບມື້ນີ້ ມື້ອື່ນບໍ່ເປັນ ມື້ຮືເປັນ ແປວ່ານັ້ນ ບາມື້ລະເປັນ ບາມື້ລະເປັນ. ອາການແບບນີ້ນະ ຖືວ່າເປັນໂລກປະຈຳຕົວເນາະ. ໜຶ່ງຄືເຮົາບໍ່ຢາກແນະນຳໃຫ້ໄປໄກຄອບຄົວຊະເນາະ. ຖ້າຫາກວ່າມັນມີຍາດຕິພີ່ນ້ອງເຮົາໄປນຳ ມັນຊິອີກແບບໜຶ່ງ. ອັນນີ້ກໍບໍ່ໄດ້ປະເພິ່ນ ຖ້າວ່າເອື້ອຍໄປເຮັດງານເນາະ ເອື້ອຍໄປຫາທຳງານ ເສຍຫຍ້າຮັບຈ້າງ ພໍ່ກໍໄປ ປະໃຫ້ແມ່ຢູ່ນຳ. ຖ້າຊິປະແລ້ວເວລາເປັນໃຜຊິເບິ່ງເພິ່ນ? ຄືເວລານ້ອງເພິ່ນໄປເຮັດງານແບບໄກບ້ານໄກເມືອງຊີ້ແລ້ວຫັ້ນນະ ຄັນບໍ່ມີພີ່ນ້ອງນີ້ພໍແຮງ. ໂດຍ ແມ່ນ. ມີພີ່ນ້ອງຢູ່ບໍ່ຢູ່ພຸ້ນ? ມີແຕ່ອ້າຍຢູ່. ອາໄສອ້າຍແຫຼະເນາະ ແມ່ນບໍ່? ໂດຍ. ຄັນວ່າບໍ່ມີຄົນເຫັນ ກະວ່າຄິດວ່າຈັ່ງໃດຕອນສັກເລີຍນີ້? ໂອ້ຍ ບໍ່ຈັກເລີຍ ບໍ່ຈັກເລີຍ. ໄລຍະຕອນທີ່ວ່າກັດແຂ້ວກັດລີ້ນນີ້ ຄືເຮົາງັດບໍ່? ງັດ. ໂດຍ ງັດເອົາແພເຂົ້າ ງັດເອົາແພເອົາໂບ່ງເຂົ້າໄປລະ ປະຢ່າງນັ້ນ. ຂໍອະນຸຍາດນຳ ໂມນ ມີຫຍັງໂມນເຂົ້າປາກເພິ່ນນະ ມີຫຍັງກໍມ້ວນໃສ່ປາກ ເພາະບໍ່ໃຫ້ກັດລີ້ນຕົວເອງ. ເຄີຍໄດ້ຍິນແຕ່ບ້າໝູ ເອົາ ບໍ່ຂໍອະນຸຍາດເດີນ້ອງເດີ ບໍ່ຂໍອະນຸຍາດນຳ. ຢູ່ຄົນໃນບ້ານນະ ອາການແບບຄືນ້ອງວ່ານີ້ແຫຼະ. ແຕ່ວ່າ ຄືເວົ້າເນາະ ມັນແບບ ນ້ອງເພິ່ນບັດອາຍຸຍັງໜຸ່ມນ້ອຍຊັບບາດນີ້ເນາະ. ໂດຍ ເປັນໄປແລ້ວ ບັດຕ້ອງ ໂອ້ ເນາະ ແຂ້ງຂາບັດບໍ່ດີບໍ່ເຊົາ. ກໍຖືວ່າຂາດຄົນຫາເງິນຫາຄຳໄປອີກເນາະ. ຄອບຄົວເຮົາເປັນອີກແບບນີ້ ແຮງເປັນອີກ ແຮງບໍ່ມີຫຍັງ ແບບ ບໍ່ ຂໍອະນຸຍາດນຳຕາມພາສາແບບບ້ານໆເຮົາເອີ້ນແບບ ອັນນີ້ ແຮງທຸກແຮງຊ້ຳເນາະ ຊິວ່າແນວນີ້ຫັ້ນນະ. ບືນເນາະ ເດືອນລະລ້ານປາຍເຮົາກໍໄປເນາະ. ໄດ້ເງິນເດືອນລະລ້ານປາຍກໍໄດ້ເຂົ້າສອບດຽວ. ໂດຍ ແມ່ນ. ຄັນວ່າຊິຊື້ແຕ່ເຂົ້າ ບໍ່ໄດ້ຫຍັງນັ້ນແຫຼະ ໄດ້ເງິນມາໄປຊື້ເຂົ້າກິນ ກໍລຸມັນຢູ່ພີ່ນ້ອງເອີຍ ຫາເງິນຫາຄຳນີ້. ແມ່ນ. ແຕ່ວ່າພາຍໃນເດືອນດຽວບໍ່ໄດ້ແຕ່ເຂົ້າສານສອບດຽວຫັ້ນເດ້. ໂດຍ. ແຕ່ວ່າເປັນຈັ່ງໃດ ທັງໂຮງໝໍ ຕາມໂຮງໝໍບ້ານເຮົານີ້ ໄປແລ້ວ? ບໍ່ເຄີຍໄປ. ມັນບໍ່ມີເງິນນີ້ແຫຼະ. ບໍ່ມີເງິນມີຄຳ ຢາກໄປຢູ່ ບໍ່ມີເງິນ. ຢູ່ໃນບ້ານໄປຫຼິ້ນແບບ ໄປຫຼິ້ນເຂົາບອກ ເພິ່ນບອກ ໄປນຳສາວແຕງອ່ອນນີ້ ໄປໂຮງໝໍບຳ ແບບຕາມເສັ້ນຕາມເອັນ ເພິ່ນບອກ ບອກກໍໄດ້ ບອກບໍ່ມີເງິນ ຂ້ອຍວ່າ. ມີຢູ່ທາງບ້ານເພິ່ນແນະນຳໃຫ້ໄປໂຮງໝໍເດີ ໄປກໍຄືວ່າແລ້ວມັນບໍ່ມີ. ຊາຍວ່າຜູ້ນີ້ເດີພາໄປບ້ານ ໄປສົ່ງເພິ່ນໄປແລ້ວຢ່າເພິ່ນລົ້ມໃນປ່າໃນທາງ. ເປັນຈັ່ງໃດ? ໄປຫຼິ້ນນຳເຂົາບໍ່ບອດ ໄປຫຼິ້ນນຳເຂົາບໍ່ບອດ ໄດ້ຂໍເງິນນຳເຂົາບໍ່ບອດ ພໍໄດ້ຊື້. ອາການຊັ້ນນີ້ຍັງຢາກໄປຫາເງິນອີກຢູ່. ຊື້ຢາກິນນີ້ແຫຼະ ພໍໄດ້ຊື້ຢາກິນລູກເອີຍ ໄປ. ຢາກກິນຂະໜົມຂະໜົມ ເພິ່ນວ່າໄປ ໄປຫຼິ້ນ ໄປກັບສາວແຕງອ່ອນລະໂຊມກັນໄປວ່າ. ນ້ອງຈອກ ພີ່ນ້ອງເອີຍເນາະ. ໂດຍ. ອາການເພິ່ນເນາະ ໂຕນີ້ບໍ່ຈິດເອງກໍຍັງຊິວ່າຈັ່ງໃດເດີເນາະ ຈັກຊິຊົດຊ່ວຍແບບໃດເນາະ ມາຖ່າຍຄລິບໃຫ້ກັບ FC ເພິ່ນໄດ້ເບິ່ງໄດ້ຊົມກ່ອນ. ໂດຍ. ເພິ່ນພິຈາລະນາເບິ່ງກ່ອນວ່າມັນເປັນແນວໃດຫັ້ນນະ. ໂດຍ. ເຮືອນເພິ່ນເນາະ ອາໄສຢູ່ສາມສີ່ຄົນເນາະ ຜ້າມ່ານເນາະນີ້ເນາະ. ໂດຍ. ຫົວກໍບົດແລ້ວນີ້ ຝົນຕົກ. ຝົນຕົກກໍນັ່ງຢູ່ ມັນນອນບໍ່ໄດ້. ແຕ່ກີ້ຢູ່ໃສກໍຊັ້ນແມ່? ຢູ່ໃສແຕ່ກີ້? ຢູ່ນີ້ແຫຼະແຕ່ກີ້ນະ. ໄປຫາເງິນນຳລູກ ໄປນຳລູກນີ້ນະ. ໂອ້ ໄປນຳກັນ. ໂດຍ. ແມ່ກໍໄປເຮັດຢູ່ເຮັດກິນຖ້າເພິ່ນ. ໂອ້ ເພິ່ນເລີກວຽກມາແລ້ວເພິ່ນກິນເຂົ້າ ກິນເຂົ້າອີ່ມແລ້ວພັກຜ່ອນແລ້ວເພິ່ນໄປ. ອາການລູກເປັນແນວນີ້ບໍ່ໄດ້ແຫຼະ ຕ້ອງໄດ້ມາແຫຼະເນາະ. ຕ້ອງໄດ້ມາ. ກໍເລີຍມາກໍເຮັດແບບນີ້ແມ່ນບໍ່? ໂດຍ. ໂອ້ ກໍເລີຍມາປຸກນອນ. ອັນນີ້ກໍຖືວ່າສ່ຳເຮືອນຕ່າງເນາະ. ເພິ່ນກໍພໍເພິ່ນນະພີ່ນ້ອງເອີຍ ຈາກທີ່ບໍ່ຈິດເບິ່ງຄັ້ງແລກ. ອັນນັ້ນອັນຫຍ້າ ຝົນຕົກກໍຮົ່ວຄືກັນ. ຮົ່ວຄືກັນເນາະ ຂ້າງນະ ແມ່ນຢູ່. ໄດ້ ຄຳວ່າຊິອາໄສຫ້ອງດຽວນີ້ເນາະ. ໂດຍ ແມ່ນ. ຫ້ອງດຽວນີ້ພີ່ນ້ອງ. ຫ້ອງດຽວ ຝົນມາທາງນີ້ ພະມາທາງນີ້. ບໍ່ຕ່າງ ບໍ່ຕ່າງກັນເດີພີ່ນ້ອງ ບໍ່ຕ່າງກັນ. ເນາະ ແຕ່ວ່າດິນນີ້ເປັນຈັ່ງໃດ? ດິນນີ້ເປັນຂອງເຮົາເອງ? ດິນເອື້ອຍ. ຫຶ? ດິນຂອງເຮົາ. ດິນຂອງເຈົ້າເນາະ. ໂດຍ ແມ່ນ. ທາງແມ່ເດ້? ບໍ່ມີດິນ. ເປັນຈັ່ງໃດລະຄືບໍ່ມີ? ບໍ່ມີ ເພາະວ່າເອື້ອຍ ສ່ວນເອື້ອຍນີ້ໄປທຳງານເດ້ ຄາວແຕ່ກີ້ໄປທຳງານ ເອື້ອຍເປັນຄົນຊື້ເອົາດິນຕອນ ເອົາແຕ່ມູນມັງເຮົາເດ້? ບໍ່ມີ ບໍ່ມີຫຍັງ. ໄຮ່ນາຕາກາບໍ່ມີ. ໂອ້ ແບບ ອາໄສຂໍກິນແຕ່ລະມື້ວ່າ. ເອີຍ ຫາບໍ່ໄດ້ຄືບໍ່ໄດ້ກິນໂລດນີ້ເນາະ. ໂດຍ ແມ່ນ. ສົມມຸດກິນຕອນເຊົ້າ ຕອນແລງບໍ່ມີ ຕ້ອງໄປຫາ. ຕັ້ງແຕ່ເລີ່ມຕົ້ນໆເລີຍແມ່ນບໍ່? ບໍ່ໄດ້ມີເລີຍ. ຈາກບ້ານຈາກຊ່ອງໄປຫາເງິນນຳລູກນຳເຕົ້າກໍໄປນຳກັນ. ໄປນຳກັນ ແຕ່ບໍ່ມີຫຍັງ. ຕອນພໍ່ໄດ້ໄປນຳບໍ່? ພໍ່ກໍໄປ. ໄປກໍຄືວ່າລະ ເພິ່ນກະຕອນໃດເພິ່ນເຮັດໄດ້ລະເຮັດ ເພິ່ນເຮັດບໍ່ໄດ້ລະເພິ່ນບໍ່ເຮັດ ແບບເພິ່ນບໍ່ເຫັນຮຸ່ງແດ່. ຫັ້ນນະ. ແບບສາຍຕາຕ່ຳ ສາຍແບບກາງຄືນນີ້ໄປຫຍັງບໍ່ໄດ້ເລີຍ. ສາຍຕາສັ້ນ. ເອີ ສາຍຕາສັ້ນ. ຄັນໄດ້ເຮັດ ແບບວ່າຂໍອະນຸຍາດນຳບ່າວ ຄັນເບິ່ງໜັງກໍຈີ້ໃສ່ ຄືວ່າຂໍອະນຸຍາດ ມັນເຫັນໄດ້ເບິ່ງຈັງກະແວ່ນນີ້ ຂໍອະນຸຍາດ ມັນຊິໄດ້ເຫັນຫັ້ນນະ. ຈັກຊິແບບໃດນີ້ເນາະ. ເບິ່ງອາໄສໃຜກໍພໍປານນັ້ນເນາະ ບໍ່ໄດ້. ປົກກະຕິອາໄສເພິ່ນນີ້ແຫຼະ. ບາດນີ້ເພິ່ນເປັນມາບາດນີ້ລະ ບໍ່ຈັກແນວຊິເຮັດ ບໍ່ຈັກແນວເວົ້າ. ເປັນຮ້ອຍເປັນເປ້ຍເນາະ. ເອີ ເຄີຍເຫັນກໍເຫັນ. ນີ້ເດ້ພີ່ນ້ອງເອີຍເນາະ ເປັນຈັ່ງໃດເຮືອນຊານ? ເຮັດໃໝ່ຊ່ຳບໍ່ໄດ້ອັນນັ້ນແຫຼະ. ໂອ້ ເຮືອນງາມຢູ່ເດ້ຫັ້ນໃດເນາະ ຄັກຢູ່. ເອີ ມັນຮົ່ວ. ຮົ່ວບໍ່? ໂດຍ ພີ່ນ້ອງເອີຍເນາະ. ຕອກສັງກະສີບໍ່ເປັນ. ໃຜເຮັດກໍ? ໄປເອື້ອຍນ້ອງຕົວເອງ. ເອື້ອຍນ້ອງເຮັດບໍ່? ນ້ອງເຂີຍບໍ່? ອັນນີ້ເຮືອນຄົວເດ້ເນາະ ແມ່ນບໍ່? ໂດຍ. ໂອ້ ເນາະ ມີແຕ່ໝໍ້ພີ່ນ້ອງເອີຍ ພຸ້ນ ເຮັດຢູ່ເຮັດກິນແບບນີ້ແຫຼະເນາະ. ອາໄສຢູ່ດິນຂອງທັງອັນນ່າ ຜູ້ເປັນເອື້ອຍກັບຜົວເນາະ. ໂດຍ. ຫາເງິນຫາຄຳພີ່ນ້ອງເອີຍ. ກະອັນນີ້ກະເຮົາກະເຂົ້າໃຈກັນຢູ່ພີ່ນ້ອງ. ໜຶ່ງມາຄືເພິ່ນກະຄອບຄົວຕ່າງເນາະ. ຜູ້ເປັນແມ່ນີ້ກະບໍ່ຂໍອະນຸຍາດນຳນີ້ກະ ເຮົາສາມາດອາໄສລູກເນາະ. ຢູ່ນຳລູກ. ຖ້າເປັນໄປໄດ້ຍັງອອກໄປຢູ່ບໍ່ນີ້? ໄປບໍ່ໄດ້ແລ້ວ. ຮະ? ບໍ່ຈັກຊິທາງຊິໄປ. ບໍ່ຈັກທາງຊິໄປແລ້ວ. ໂດຍ. ຢູ່ເຖົ້າແລ້ວ ຢູ່ແລ້ວເຖົ້າແລ້ວ ຢູ່ ເອີ ຊິບໍ່ຈັກທາງໄປແລ້ວ ແມ່ແລ້ວລະ. ເອີ ບໍ່ອອກຈາກນີ້ນະ ອອກຈາກ ໂອ້ ໄປຢູ່ດິນຂອງຕົວເອງກ່ອນແບບນີ້ເດ້. ບໍ່ມີນະ. ຮະ? ບໍ່ມີດອກ. ເອີ ຢ້ານວ່າ ສົມມຸດວ່າມີດິນຂອງຕົວເອງຊິອອກໄປບໍ່ນີ້? ດຽວຊິອອກແລ້ວເຫັນມີ. ເອີ ເນາະ ບໍ່ເວົ້າເຖິງເດ້ເນາະ. ໂດຍ. ຮັກສາລູກໃຫ້ດີໃຫ້ເຊົານີ້ກໍດີໃຈແລ້ວເນາະ. ໂດຍ ໃຫ້ເພິ່ນເຊົານີ້ກໍດີໃຈຂຶ້ນແລ້ວນະ. ວ່າຢາກໄດ້ເງິນຢູ່ບໍ່ ຢາກໄປສັກຢາດີລອຍໃຫ້ໄດ້ ມັນບໍ່ມີ ກໍຍອມ. ກະວ່າໄປຫາໝໍລອບໜຶ່ງເບິດເທົ່າໃດນ້ອງ? ຈັ່ງວ່າບໍ່ເຄີຍໄປຈັກເທື່ອບໍ່? ບໍ່ເຄີຍໄປເລີຍ. ບໍ່ເຄີຍບໍ່? ໂດຍ. ຄັນເພິ່ນມາສັກຢາລອບເທົ່າໃດກໍ? ລອບເທົ່າໃດເພິ່ນສັກຢາ? ສາມເຂັມແຕ່ລະເທື່ອເນາະ. 700,000. ສາມເຂັມນະ. 700,000. ປາໂທ້ ເນາະ. 700,000. ໜັກແທ້ອັນນີ້. ນັ້ນລະບໍ່ກ້າໄປທາງໃດ. ໃຊ່ ມາສັກ. ເອີ ແຕ່ວ່າເຮົາກໍລອງກັບຕົວນີ້ມາຫຼາຍແລ້ວແມ່ນບໍ່? ໂດຍ. ຍັງແຕ່ໂຮງໝໍເຮົາຍັງບໍ່ໄດ້ໄປ. ໂດຍ. ຄັນໝໍນີ້ໂທໃຫ້ມາສັກຢາມາ. ເອີ ສາມເຂັມພໍດີ 700,000. ແຕ່ວ່າສຸດເນາະ. ອັນນີ້ກໍ ໂອ້ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດເດີພີ່ນ້ອງເດີ. ຈັກຊິຊ່ວຍແນວໃດນ້ອງເອີຍເນາະ ມີແຕ່ວ່າມານັ້ນກ່ອນ. ເປັນຈັ່ງໃດ ຄິດວ່າເປັນຈັ່ງໃດ ອາການຕອນນີ້ ຄວາມຮູ້ສຶກຕອນນີ້ເປັນຈັ່ງໃດ? ດີໃຈບໍ່ ບ່າວມາສຳພາດ? ດີໃຈ. ເອີ ເວົ້າໃນເລື່ອງວ່າດີໃຈນະດີ ແຕ່ວ່າຕົວເອງເປັນແນວນີ້ເດ້. ມັນກໍອຸກແຫຼະ. ອຸກບໍ່? ໂດຍ. ຄິດແນວໃດແດ່ຕອນນີ້ນ້ອງ? ຄິດວ່າເຮົາຢາກໃຫ້ມັນເຊົາ. ຢາກໃຫ້ມັນດີ. ກະຄິດເຫັນຫົນທາງຢູ່ບໍ່ດຽວນີ້? ຊົງຊິຫາຍຢູ່ບໍ່ໃນໃຈຕົວເອງ? ບໍ່. ບໍ່? ໂດຍ. ຄັນອອກທາງກໍອາຍ. ຄັນໄປໃນນີ້ໄດ້ ເຮືອນບ່າວບອດນີ້ແຫຼະ. ໄປຕາມປ່າຕາມດົງບໍ່ໄດ້ ອອກທາງ ຍ້ອນອຸກອັ່ງ ຍ້ອນເຮົາບໍ່ມີເງິນນີ້ແຫຼະເນາະ. ໂດຍ. ຖ້າມີເງິນແຫຼະ ລາງເທື່ອລາງທີເຮົາບັດໄດ້ເອົາໄປກວດເບິ່ງວ່າເຮົາເປັນຈັ່ງໃດກັນແທ້ເນາະ. ໂດຍ. ເຮົາເຄີຍໄປຮັກສາຢູ່ໂຮງໝໍຈັກເທື່ອ? ບໍ່ເຄີຍ. ແລ້ວກໍບໍ່ຮູ້ອີກວ່າຕົວເອງເປັນໂລກອີ່ຫຍັງ? ໂດຍ. ໂດຍ. ແລ້ວຄືອັນນ່າ ຄືບໍ່ນັ້ນຊະ ຄືວ່າບໍ່ໄດ້ເປັນໂລກບ້າໝູຊະ ບໍ່ ຂໍອະນຸຍາດນຳ. ຄຳເຫັນເວລາເພິ່ນເປັນຫັ້ນນະ. ມັນຕ່າງກັນບໍ່? ມັນເປັນແລ້ວກະແບບ ຄືວ່າປວດຢູ່ໃສກໍບໍ່ມີແລ້ວນະ ຄືວ່າໃຈຊິຂາດແລ້ວ ບັດຄືນມາອີກ ແບບຕາກໍໂຫຼເລີຍ ແບບບໍ່ໄດ້ກະພັບອີ່ຫຍັງແລ້ວນະ ຕາເພິ່ນນະ. ແລ້ວບັດມາອີກມາ. ເວົ້າຂໍອະນຸຍາດນຳ ຄືໃຈຂາດແລ້ວ. ໂດຍ ແມ່ນ ກວດແບບເອື້ອຍ ແບບຄົນບ້ານເຂົາກວດ ກວດຫຍັງກໍບໍ່ມີຫຍັງລະ ຍັງຢູ່ໃນນີ້ເພິ່ນວ່າ. ກວດເຫັນແຕ່ຍັງຢູ່ໃນຄໍນີ້ເນາະ. ໂດຍ. ຊີບພະຈອນບໍ່? ໂດຍ ແມ່ນ. ເຕັ້ນຕຶກ ຕຶກ ຕຶກຢູ່. ໂດຍ. ຕຶກຢູ່. ເຫິງບໍ່ບາດນີ້? ກໍປະມານໄດ້ປະມານ 3-4 ນາທີ ກໍຮູ້ສຶກກະພັບຕາແລ້ວບາດນີ້ກະຕາ ແລ້ວເວລາເພິ່ນເປັນຕາເພິ່ນກໍອາການແດງໝົດໃນຕາເພິ່ນນະ ຄ້າຍໆມີແຕ່ເສັ້ນເລືອດ. ເປັນມານີ້ຈັກປີກ່ອນເນາະ? ບໍ່ຮອດປີນະ. ບໍ່ຮອດປີ. ຈັກຮອບແລ້ວມັນເປັນຊະ? ຕັ້ງແຕ່ເອື້ອຍເຫັນມານີ້ ສາມເທື່ອເປັນ ຄັນເປັນນະ ສາມເທື່ອເປັນແລ້ວກໍຢ່າເລີຍ ເທົ່າຄູ່ມື້ນີ້ປົກກະຕິຕອນນີ້. ເລືອດຕາກແດດ ອັນເລືອດອັນນ່າເຕັມປາກເຕັມຄໍຄືເກົ່າ. ໂດຍ. ເປັນແຕ່ລະເທື່ອນະ. ໂດຍ. ແບບຂົບແຂ້ວຂົບຄາງຕົວເອງແຕ່ລະເທື່ອ. ແຫຼະພີ່ນ້ອງເອີຍເນາະ ຄົນກຳລັງຊິໃຫຍ່ເນາະ. ແມ່ນ. ຄົນກຳລັງຊິຫາເງິນຫາຄຳມາລ້ຽງພໍ່ລ້ຽງແມ່ເດ້ພີ່ນ້ອງເອີຍນີ້ເດ້. ຈາກທີ່ບໍ່ຈິດເບິ່ງກໍເຫັນແຕ່ນ້ອງເພິ່ນນີ້ແຫຼະເນາະ ພໍ່ກັບແມ່ກໍຄືເຮົາວ່າແຫຼະ. ເຖົ້າແລ້ວ ໄປທາງໃດກໍບໍ່ໄດ້. ລູກພາມີຈັ່ງວ່າມີເນາະ. ໂດຍ. ລູກຫາໄດ້ກໍໄດ້ກິນ ລູກຫາບໍ່ໄດ້ກໍເບິດເທົ່ານັ້ນ. ບໍ່ໄດ້. ຕອນນີ້ໄດ້ເປັນຈັ່ງໃດເຂົ້າດຽວນີ້? ບໍ່ມີ ບໍ່ມີກິນ. ກິນເຂົ້າໃສຊະຕອນນີ້? ເຂົ້ານຳເອື້ອຍ ເອື້ອຍເປັນຄົນໄປຫາ. ກິນນຳເອື້ອຍ. ສົມມຸດເອື້ອຍໄປເສຍຫຍ້າເນາະ 200,000 ບໍ່ ຫຼືວ່າແສນປາຍ ແລ້ວໄປຫາຂໍເຂົ້າໄທແບບເອື້ອຍນ້ອງໃນບ້ານຫັ້ນນະ ຂໍເຂົ້າເປືອກເພິ່ນໃຫ້ ໃຫ້. ແຕ່ເລື່ອງຂໍເຂົ້ານີ້ຂໍຊຸປີ? ໂດຍ ແມ່ນ. ເອື້ອຍກໍຫາກະຢາກໄປເສຍຫຍ້າສອງມື້ນີ້ແຫຼະ ແດດລະພັກຜ່ອນ. ບືນເປັນບືນເນາະ ອັນນີ້ເນາະ. ມື້ລະແສນ ໄປເສຍຫຍ້າເພິ່ນຫະ. ເອົາ ພີ່ນ້ອງເອີຍ ຄືຊິປະມານນີ້ຊະ. ພຸ້ນລະຊະ ດຽວມັນຄ່ຳມັນມືດແລ້ວ ດຽວມີໂອກາດ ມີໂອກາດ ຖ້າຫາກວ່າໄດ້ມາອີກ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເຂົ້າມາເບິ່ງມາຖາມໄຖ່ອີກ ດຽວຊິເຂົ້າມາອີກເດີ. ໂດຍ. ແມ່ກໍຢ່າອຸກໃຈຫຼາຍເດີແມ່ເດີ. ໂດຍ. ດຽວມັນກໍມີທາງອອກເນາະ. ໂດຍ. ດຽວກໍມີທາງອອກ. ເບິ່ງ ອັນນີ້ກໍບໍ່ໄດ້ຊື້ຂອງຝາກຂອງຕ້ອນມາແລ້ວ. ທີແລກນະຄິດເດີ ບໍ່ໄດ້ຖາມໃຜເນາະ. ຖາມ ທີແລກກໍດຽວເຫັນມ່ານໆຢູ່ ເອົ້າ ເຮືອນຫຼັງນີ້ ເຫັນຢູ່ ເຫັນຈະພາດຢູ່. ຄ່ອຍເຫັນຢູ່ ຄືເຫັນມ່ານໆຢູ່ນີ້ວ່າຫັ້ນນະ. ເຮງກັນກັບລູກ. ເອົ້າ ວ່າເຮືອນຫຼັງນີ້ກໍມີເນາະ ນີ້ວ່າ ກໍເລີຍເຫັນບ່າວບອດມາ ກໍເລີຍເອົາຖາມໄຖ່ເບິ່ງກ່ອນວ່າຊັ້ນຫັ້ນນະ. ບັດບ່າວບອດເພິ່ນວ່າ ຂ້ອຍເຄີຍອັນນ່າມາສຳພາດຢູ່ວ່າຊັ້ນຫັ້ນນະ. ໂດຍ. ກໍຄິດສົງສານລາວຢູ່ ແຕ່ວ່າບໍ່ຈັກຄວາມເຮັດວ່າຊັ້ນ. ເຈົ້າລອງໄປເບິ່ງແດ່ເດີ ເທື່ອທາງຜູ້ຫຼັກຜູ້ໃຫຍ່ທາງເຈົ້າວ່າຊັ້ນນະ. ເຮົາກໍ ເຮົາວ່າບໍ່ຈັກແລ້ວຊັ້ນ ແລ້ວແຕ່ບຸນວາສະໜາຂອງນ້ອງເພິ່ນ. ກໍເວົ້າບໍ່ຊ່າງເດ້ເນາະ ເທື່ອທີ່ບັດວ່າ ນ້ອງເພິ່ນມີບຸນຂຶ້ນມາ ບັດດີເຊົາຂຶ້ນມາກໍ ພໍ່ກັບແມ່ກໍດີໃຈເນາະ. ໂດຍ. ຫາເງິນຫາຄຳເນາະ. ໜຶ່ງຄືວ່າແຫຼະ ເຂົ້ານ້ຳຊ່ຳປາ ສອງມາກໍທີ່ທາງຫັ້ນແຫຼະ ມັນຈຳເປັນຢູ່ເດ້. ຄັນຊິອາໄສແຕ່ໃນລູກເຂີຍອີກກໍອີກແບບໜຶ່ງເນາະ. ມາຢູ່ຊົ່ວຄາວນະ ວ່າໄດ້ກໍໄດ້ເນາະ. ຖ້າຫາກວ່າຫາເງິນຫາຄຳໄດ້ກໍຈັ່ງບືນຕໍ່ອີກ ສູ້ອີກເນາະ. ໄປເດີນ້ອງເດີ ດຽວຊິໄດ້ເມືອໄດ້ລະເດີ. ນີ້ເປັນນ້ຳຈິດນ້ຳໃຈຂອງອ້າຍເດີ ນີ້ເດີ. ໂອເຄ ເອົາ ດີໄວໆ ເຊົາໄວໆເນາະ ມີໂອກາດດຽວຊິໄດ້ເຂົ້າມາໃໝ່ເນາະ. ໂອເຄ ໂອເຄ ເອົາເດີແມ່ເດີ ເອົາ ສະບາຍດີ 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 ເອົາ ສະບາຍດີເດີ ເມືອກ່ອນ ເມືອກ່ອນ. ໂອເຄ ໂອເຄ ພີ່ນ້ອງ FC ທຸກໆທ່ານ ເລື່ອງເຮືອນຊານລານແປ້ນນີ້ ຄືວ່າໄດ້ມຸ້ງດຽວກັນເລີຍແມ່ນບໍ່ນີ້? ມຸ້ງດຽວກັນນອນສີ່ຄົນ ພີ່ນ້ອງເອີຍ ປາດເນາະ. ນີ້ເດ້ ຢ່າດື້ເດີ ນ້ອງບໍ່ໄດ້ເຂົ້າມາໄດ໋ນີ້ເນາະ. ຢ່າດື້ເດີ. ໂອ້ ຜັກຂີ້ເຫຼັກນີ້ເດ້ ຢູ່ໃກ້ຊັບເນາະ ໄດ້ກິນຍ້ອນເດ້ນີ້. ຜັກຂີ້ເຫຼັກກິນໄດ້ນີ້ເນາະ ແມ່ນບໍ່? ໂອ້ ພີ່ນ້ອງເອີຍ ໃບອ່ອນໆ ມີໂອກາດກ່ອນ ພີ່ນ້ອງເອີຍເນາະ ຊິມາປິດເອົາກ່ອນ. ເຮີ້ຍ ເປັນອີກຄອບຄົວໜຶ່ງ ພີ່ນ້ອງ FC ຖືວ່າ ໂອ້ ລຳບາກ ຈາກທີ່ບໍ່ຈິດເບິ່ງນີ້ ໂອ້ ເນາະ ຊົງຢູ່. ອັນນີ້ຄື ເອົາ ບໍ່ຈິດເອງກໍຊ່ວຍສ່ຳທີ່ບໍ່ຈິດຊ່ວຍໄດ້ເດີ ພີ່ນ້ອງເດີເນາະ. ສຸດໆຄືກັນເນາະ ບໍ່ຈິດວ່ານີ້ກໍໄດ້. ເອົາ ໂອເຄຊັ້ນເນາະ FC ທຸກໆທ່ານເນາະ ເບິ່ງຊົມບັນຍາກາດໄປນຳກັນເນາະ. ຕອນຢູ່ໃນຊ່ວງຄ່ຳໆ ບໍ່ຈິດເອງກໍຊິໄດ້ຂໍຕົວເມືອກ່ອນເນາະ. ຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ນີ້ເດີພີ່ນ້ອງເດີ. ນ້ອງເພິ່ນກໍ ໂອ້ ເນາະ ຄືຊິອຸກໃຈຢູ່ດອກ. ເປັນຜູ້ຫາເງິນຫາຄຳເນາະ ແຕ່ວ່າຕົວເອງເປັນແນວນີ້ ບັດແຮງຊິບໍ່ມີເຂົ້າກິນຕື່ມ ພີ່ນ້ອງ FC ເອີຍ. ເອົາ ມີແຕ່ວ່າເປັນຈັ່ງໃດກໍເບິ່ງຊົມບັນຍາກາດໄປນຳກັນເນາະ FC ລໍລຸ້ນລໍຊົມເບິ່ງໄປນຳກັນ. ນ້ອງຈອກເນາະ ເນາະ. ໂອເຄ ພີ່ນ້ອງເອີຍ ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອເຄເດີ ພີ່ນ້ອງເດີ.